ຮາໂລ ສະບາຍດີທຸກຄົນ. ມື້ນີ້ແມ່ບ້ານຊິມາບອກສູດວິທີເຮັດຂະໜົມມັນຕົ້ນສຸດແສນທີ່ຈະງ່າຍ ແລະກະແຊບອີ່ຫຼີ, ລົດຊາດຫອມຫວານມັນ. ເຮົາຈະໄປເບິ່ງເຄື່ອງປຸງ ແລະກະເຄື່ອງປະກອບພ້ອມໆກັນວ່າມີຫຍັງແດ່. ເຄື່ອງປະກອບບໍ່ໄດ້ຫຼາຍພີ່ນ້ອງເອີຍ, ເຮົາໄປເບິ່ງພ້ອມໆກັນເລີຍເນາະ. ຫຼັກໆກະຈະມີມັນຕົ້ນບົດ, ແມ່ບ້ານໃຊ້ມັນຕົ້ນປະມານ 2,270 ກຣາມ, ມັນຕົ້ນໂຟຣເຊິນຫັ້ນແຫຼະ. ແລ້ວຕໍ່ມາກໍຈະເປັນກະທິໝາກພ້າວຂູດ. ຄັນຖ້າຢູ່ບ້ານເຮົາກໍໃຊ້ມັນຕົ້ນສົດກໍໄດ້ເດີ, ເອົາມາຂູດ ຫຼືວ່າມາບົດເອົາກໍໄດ້. ເຄື່ອງປຸງປະກອບຕ່າງໆ ລາຍລະອຽດແມ່ບ້ານຈະຂຽນໄວ້ເທິງຄລິບຄືເກົ່າ ວ່າປະລິມານເທົ່າໃດເທົ່າໃດຫັ້ນນະ. ກ່ອນອື່ນແມ່ບ້ານຈະເອົາເນີຍນີ້ໄປໃສ່ໄມໂຄຣເວບປະມານ 1 ນາທີພີ່ນ້ອງເອີຍ. ແລ້ວຕໍ່ມາເຮົາກໍຈະມາປຸງກັນເລີຍ. ໃສ່ແປ້ງມັນຕົ້ນລົງໄປ ແລ້ວກໍເກືອ, ນ້ຳຕານ 2 ຈອກ ແລ້ວກໍເນີຍ 113 ກຣາມ, ຕ້ອງເອົາໄປອຸ່ນໄມໂຄຣເວບກ່ອນເດີ. ແລ້ວຕໍ່ມາກໍຈະເປັນກະທິໝາກພ້າວ. ສູດນີ້ເຮັດຂາຍໄດ້ເດີພີ່ນ້ອງ, ເຮັດກິນດີເຮັດຂາຍໄດ້ເງິນ. ໝາກພ້າວແມ່ບ້ານໃຊ້ສອງກະປ໋ອງ ຫຼືຈະເປັນໝາກພ້າວສົດກະແຮ່ງດີເນາະ, ຄັນຖ້າມີ ຄືຢູ່ບ້ານເຮົາມັນງ່າຍ. ແຕ່ວ່າຢູ່ຕ່າງປະເທດຄືແມ່ບ້ານກະໃຊ້ໝາກພ້າວກະປ໋ອງນີ້ແຫຼະ. ຫຼັງຈາກນັ້ນເຮົາກະຄົນເຂົ້າກັນໃຫ້ລະອຽດດີ. ສູດນີ້ຮັບຮອງວ່າງ່າຍໆ ງ່າຍອີ່ຫຼີ. ຜູ້ທີ່ວ່າເຮັດບໍ່ເປັນກະເຮັດເປັນໄດ້. ລອງເຮັດຕາມສູດແມ່ບ້ານຫັ້ນນະ, ຮັບຮອງວ່າອອກມາ ມັນຈະແຂນພໍດີ, ມັນຈະບໍ່ແຫຼວເກີນໄປ, ມັນຈະບໍ່ຂຸ້ນເກີນໄປ. ຊັ້ນດອກວ່າ ຫຼັງຈາກທີ່ວ່າເຮົາຄົນໃຫ້ອັນລະອຽດດີແລ້ວເດ້ ຈະໄດ້ປະມານນີ້. ຄັນຖ້າມັກຫວານຕື່ມນ້ຳຕານໄດ້ເດີ, ແຕ່ວ່າສູດແມ່ບ້ານເຮັດນີ້ຮັບຮອງວ່າພໍດີ ແລ້ວກໍຈະບໍ່ຫວານເກີນໄປຫັ້ນນະ. ຫຼັງຈາກທີ່ວ່າເຮົາຄົນໃຫ້ເຂົ້າກັນລະອຽດດີແລ້ວ, ຕໍ່ມາເຮົາກໍຈະມາໃສ່ພິມແບບນີ້, ແລ້ວແຕ່ສະດວກວ່າພວກເຈົ້າຈະມີພິມແບບໃດເດີ. ເຮົາຈະບໍ່ທານ້ຳມັນນ້ຳຫຍັງ ເພາະວ່າມັນຈະມັນກະທິໝາກພ້າວ ແລ້ວກໍຈະມັນເນີຍ ຫຼືວ່າມັນບັດເຕີຫັ້ນແລ້ວ. ຫຼັງຈາກນັ້ນເຮົາກໍມາຕັກໃສ່ພິມນີ້. ເຮົາຈະກະເບິ່ງວ່າພິມທີ່ເຮົາໃສ່ຫັ້ນມັນນ້ອຍຫຼືໃຫຍ່ສ່ຳໃດ. ຫຼັງຈາກນັ້ນເຮົາກໍຈະມາຕັ້ງໝໍ້ຊຶງ ເຮັດໃຫ້ນ້ຳຟົດ ແລ້ວກໍເຮົາກໍຈະເອົາມາໜຶ້ງ ຈະໃຊ້ເວລາໜຶ້ງປະມານ 40 ນາທີ ຫຼືວ່າຈະມີສູດໜຶ່ງທີ່ວ່າເຮົາເອົາໃສ່ເຕົາອົບເອົາກໍໄດ້ເດີ. ມັນກໍຈະຫອມຄືກັນເນາະ ຄັນຖ້າເຮົາໃສ່ເຕົາອົບເນາະ. ເຮົາໜຶ້ງນີ້ມັນກໍຫອມ ມັນກໍຈະຫອມໄປຄົນລະແບບຫັ້ນລະໄປ. ຫຼັງຈາກນັ້ນເຮົາກໍມາຈອບເບິ່ງ ມາສ່ອງເບິ່ງວ່າມັນຈະສຸກຫຼືບໍ່. ເຮົາເອົາໄມ້ນີ້ຈິ້ມໆລົງໄປ, ຄັນຖ້າວ່າມັນບໍ່ຕິດໄມ້ກໍຖືວ່າມັນສຸກເດ້. 40 ນາທີຜ່ານໄປ ຂະໜົມກໍຖືວ່າສຸກດີ. ໜຶ້ງຕໍ່ໄປ. ເຮັດງ່າຍໆ ຮັບຮອງວ່າງ່າຍໆ ພີ່ນ້ອງເອີຍ. ຖາດທີສອງຜ່ານໄປກໍຖືວ່າສຸກ. ຫຼັງຈາກນັ້ນເຮົາຈະເອົາໄປພັກໄວ້ໃຫ້ມັນເຢັນ ແລ້ວເຮົາກໍມາຕັດ. ເຮົາຕັດໃສ່ຈານ ແລ້ວກໍໂຮຍໝາກພ້າວພ້ອມຂູດ ແລ້ວກໍເສີບ ກໍຖືວ່າແລ້ວ. ມັກຕອນນ້ອຍຕອນໃຫຍ່ ກໍຕັດຕາມຄວາມມັກເນາະ. ຄືແມ່ບ້ານເວົ້າຫັ້ນລະ ເຮັດຂອງກິນພີ່ນ້ອງເອີຍ ສຳຄັນເຮົາໃສ່ໃຈລົງໄປ ແລ້ວອາຫານອອກມາມັນກະຈະແຊບຫັ້ນນາ. ຊັ້ນດອກວ່າ ໝາກພ້າວທີ່ວ່າໝາກພ້າວຂູດນີ້ນະ ໝາກພ້າວທຶກໆນີ້ ກ່ອນອື່ນເຮົາກໍຕ້ອງເອົາໄປໃສ່ອຸ່ນໄມໂຄຣເວບ ຫຼືວ່າເຮົາຈະໜຶ້ງປະມານ 6-7 ນາທີກໍໄດ້. ເຮົາໜຶ້ງ ຫຼືວ່າເຮົາອຸ່ນໄມໂຄຣເວບຫັ້ນ ມັນຈະເຮັດໃຫ້ໝາກພ້າວເຮົານັ້ນບູດໄວເດີພີ່ນ້ອງ. ເດ້ ຫຼັງຈາກນັ້ນເຮົາກະຕັດຕອນນ້ອຍຕອນໃຫຍ່ ແລ້ວແຕ່ຄວາມມັກ. ເຮັດກິນດີເຮັດຂາຍໄດ້ເງິນ ເຮັດໄປວັດໄປວາກະໄດ້ບຸນ ພີ່ນ້ອງເອີຍ. ງ່າຍໆ ບໍ່ຍາກບໍ່ຊາ. ແລ້ວໆ ຂະໜົມມັນຕົ້ນສູດແມ່ບ້ານ. ມັນຈະນຸ້ມແລ້ວກໍຈະຫອມ. ຫຼືວ່າພີ່ນ້ອງຢາກໃສ່ນົມຂຸ້ນຫັ້ນນະ ນົມຂຸ້ນຫັ້ນໃສ່ປົນນຳກໍໄດ້ ມັນກໍແຊບຄືກັນ. ຫຼືວ່າພີ່ນ້ອງຈະເອົາອັນນົມເນສເລ່ຫັ້ນນະ ເນສເລ່ຫັ້ນໃສ່ ມັນກໍແຊບ ມັນຈະມີລົດຊາດຫອມຂຶ້ນມາ ເພີ່ມຄວາມຫອມໃຫ້ກັບເຂົ້າໜົມວ່າຊັ້ນຊະ. ກໍຈະປະມານນີ້ ເຂົ້າໜົມມັນຕົ້ນສູດງ່າຍໆ ບ້ານໆ ພໍ່ບ້ານແມ່ບ້ານຜູ້ໃດກໍເຮັດໄດ້ ຮັບຮອງວ່າເຮັດໄດ້ ຖ້າເຮັດຕາມສູດຂອງແມ່ບ້ານ ເຮັດກິນດີ ເຮັດຂາຍໄດ້ເງິນ ເຮັດໄປວັດໄປວາກໍດີ ພີ່ນ້ອງເອີຍ. ລອງເອົາໄປເຮັດກິນເບິ່ງເດີ. ໄປກ່ອນເດີ.